ຄັກແທ້ອັນນີ້ ໃຜແກງ? ແມ່ນ້ອງ. ແມ່ນ້ອງ. ໂດຍ ນຶກວ່ານ້ອງແກງ. ນ້ອງບໍ່ສະບາຍ. ບໍ່ສະບາຍ. ໂດຍ ເປັນຫຍັງຫັ້ນລະ? ຈັກລະລູກ ອາກາດມັນປ່ຽນໄປ. ໂອ້ຍ ສະບາຍດີເດີນ້ອງເດີ. ໂດຍ ເຖົ້າ ເວັນກະເຮົາໃຊ້ກະອາຍສຽງຖ່າຍຮູບ. ໂດຍ ທ່ຽວຈັກບ່ອນໃດບ່ອນໃດ. ເປັນຫ່ວງແວ່ນເນາະ. ເຮົາເສຍດາຍ ເປັນຫ່ວງ. ໂອ້ ເຮົາເສຍດາຍ. ສະແດງວ່າແພງແຮງນີ້ແວ່ນນີ້ເນາະ. ໂດຍ. ມັກແຮງອີ່ຫຼີເລື່ອງແວ່ນນີ້. ອ້າວ ກະໃຊ້ກະແດດນີ້ກະຮົ່ມ. ນັ້ນ. ອໍ ສາເຫດທີ່ວ່າມັກແວ່ນນີ້ ຍ້ອນວ່າຍາມແດດໆນີ້ ເຮົາໃສ່ແວ່ນເຂົ້າໄປແລ້ວມັນຮົ່ມຊີ້ບໍ່? ຮົ່ມ ໂດຍ. ມັກໂຕນັ້ນ. ໂດຍ ມັກໂຕນັ້ນ. ກໍເລີຍເສຍຫຼາຍບາດນີ້. ເສຍແລ້ວ. ອາໂກຍ ໄອ້ນັ້ນນີ້ ນີ້. ອັນນີ້ນະ ໂດຍໜ້ອຍດຽວກັດ. ໂອ້ຍ. ກັດໜ້ອຍດຽວ ແຕ່ຍັງອັນນີ້ແຫຼະ ນີ້ກໍບໍ່ມີ ຍັງຕົວນີ້ບໍ່ມີ. ໄປຫຼິ້ນຜູ້ສາວໝົດ. ໄປຫຼິ້ນຜູ້ສາວໝົດແຫຼະ. ໂອ້ຍ ໄປຫຼິ້ນ. ມາ ຄືຊິເປັນເດີດເຕີດຄັກປານຫຍັງບາດນີ້ພີ່ນ້ອງເອີຍເນາະ. ເສຍສະຫຼະໄປແລ້ວໜຶ່ງຕົ້ນ ກໍຄືຕົ້ນໝາກກະທັນເນາະ ຂອງທາງເຮືອນຂອງນ້ອງຫຼານ້ອຍເພິ່ນ ພີ່ນ້ອງ ກໍໄດ້ເອົາອອກເປັນທີ່ຮຽບຮ້ອຍເນາະ. ພີ່ນ້ອງເພິ່ນກໍວ່າ ບໍ່ອອກກໍຢ່າບໍ່ຕູນເດີວ່າຊັ້ນເນາະ ແຕ່ວ່າມັນກໍຈຳເປັນນັ້ນແຫຼະ ຄືທາງນ້ອງຫຼານ້ອຍເພິ່ນວ່າມື້ວານນີ້ພີ່ນ້ອງ ຍອມເສຍສະຫຼະໃຫ້ ເພື່ອວ່າຢາກໃຫ້ພໍ່ຕູ້ອາເດຍມີທາງອອກຫັ້ນນະພີ່ນ້ອງ ກໍເລີຍຈຳເປັນຕ້ອງໄດ້ເອົາຕົ້ນໝາກກະທັນຕົ້ນນີ້ອອກ ເພື່ອໃຫ້ມັນເປັນທາງເຂົ້າເຮືອນລາວເນາະ. ຜູ້ ຈັກແມ່ນລາວຫາຫຍັງຢູ່ພີ່ນ້ອງ ກຸລຸກກຸກກົວ ກຸລຸກກຸກກົວຢູ່. ໂອ້ຍ ດຸໝັ່ນແທ້ໆເນາະ. ເອົາ ກໍປັບແລ້ວເປັນທີ່ຮຽບຮ້ອຍ ດິນດອນຕອນຫຍ້າຂອງທາງພໍ່ຕູ້ອາເດຍເພິ່ນເນາະພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ ມາພົບມາເຈີກັນກັບບ່າວຕູນໃນຄລິບນີ້ ກໍຊິພາພີ່ພານ້ອງມາເບິ່ງໝ່ອງປັບດິນປັບດອນເນາະ ຂອງພໍ່ຕູ້ອາເດຍເພິ່ນ. ຈັກຊິແມ່ນລາວຫາຫຍັງພີ່ນ້ອງ ກົງໂກ້ກົງໂກ້ຢູ່. ດຽວຊິໄປເບິ່ງກ່ອນເນາະ ລາວຫາຫຍັງແດ່ຫັ້ນນະ. ພີ່ນ້ອງເຂົ້າໄປເບິ່ງນຳກັນ. ໂອ້ ຈັກຊິແມ່ນໂຈມຫຍັງເທົ່ານັ້ນ ກ່ອນຊິເຂົ້າກໍໄດ້. ແມ່ນຫຍັງເອີຍ? ແກງໜໍ່ໄມ້. ແກງໜໍ່ໄມ້ບໍ່ນ້ອງ? ໂດຍ ໃຫ້ທີມງານກິນ. ໂອ້ຍ ເບິ່ງຫັ້ນ ຄັກແທ້ອັນນີ້. ໃຜແກງ? ແມ່ນ້ອງ. ແມ່ນ້ອງ. ໂດຍ ນຶກວ່ານ້ອງແກງ. ນ້ອງບໍ່ສະບາຍ. ບໍ່ສະບາຍ. ໂດຍ ເປັນຫຍັງຫັ້ນລະ? ຈັກລະລູກ ອາກາດມັນປ່ຽນໄປ. ໂອ້ຍ ສະບາຍດີເດີນ້ອງເດີ. ໂດຍ ໄປເອົາໃຫ້ສູ່ທີມງານກິນກ່ອນຊັ້ນ. ດຽວເຂົ້າໄປຫາທາງພໍ່ຕູ້ອາເດຍກ່ອນ. ພໍ່ຕູ້ ເຈົ້າຫາຫຍັງຫັ້ນນະ? ຫາແວ່ນ ບໍ່ເຫັນຊ້ຳ ບ່ອນໃດບ່ອນໃດມັນຕົກ. ຫາແວ່ນ. ໂດຍ ໃຊ້ຢູ່ກະທົກ. ໂອ້ຍ ເສຍເງິນ ເສຍດາຍ. ເສຍດາຍມັນບໍ່? ໂດຍ. ອ້າວ ເຮັດຈັ່ງໃດຊັ້ນບາດນີ້? ເຈົ້າໄດ້ໄປໃສຢູ່ບໍ່? ຈັກ. ຮະ? ຈັກບ່ອນເຮືອ ບ່ອນໃດ ບ່ອນໃດ. ບໍ່ ເຈົ້າໃສ່ຖົງເສື້ອແລ້ວໄດ້ຍ່າງໄປທາງໃດຢູ່ບໍ່? ເອົາ ມື້ນີ້ກໍຢູ່ກັບອ້າຍຊຽງ ຢູ່ນີ້ ເຮົາຖ່າຍຮູບເດ້. ອໍ ຖ່າຍຮູບ. ໂດຍ ເຮົາຖ່າຍຢູ່ຮູບນຳກັນນະ. ຖ່າຍຮູບນຳກັນກັບໃຜນະ? ອ້າຍນີ້ ອ້າຍຊຽງນີ້. ຖ່າຍຮູບນຳກັນກັບອ້າຍຊຽງ. ໂດຍ. ເຈົ້າ ເຮົາຖ້າຢູ່ບ່ອນນີ້ ໃຊ້ລົດມາອີກ. ນຶກຕົກ ມັນບ່ອນໃດບ່ອນໃດ ບໍ່ເຫັນຊ້ຳ. ບໍ່ເຫັນຊ້ຳ. ອ້າວ ເຮົາເລາະແຖວນີ້ບໍ່ເຫັນ. ຈະວ່າຂີ້ດິນຖົມແລ້ວປະຈັກ. ໂດຍ. ເນາະ. ແລ້ວ ແລ້ວການປ່ານນີ້ເຮັດຈັ່ງໃດຊັ້ນ? ໃຊ້ຢູ່ກະທົກນີ້ ຕົກຢູ່ນີ້ເດ້. ໃຜເອົາໃຫ້ແວ່ນນະ? ຈັກ ຕົກບ່ອນໃດ ຕົກບ່ອນໃດ. ບໍ່ ແວ່ນນະ ໃຜເອົາໃຫ້? ໃຜເອົາໃຫ້ເຈົ້າ? ຍັງຈັກ ເຮົາລືມແລ້ວ. ບ່າວຫຍັງ? ໂອ້ຍເນາະ ຫາແວ່ນວ່າຊັ້ນ. ວ່າຢູ່ ແນມມາບໍ່ເຫັນເຈົ້າກົງໂກ້ກົງໂກ້ຢູ່. ໂດຍ. ເຮົາກໍນຶກວ່າເຮັດຫຍັງຊະດອກວ່າ. ມັນຊິໄປເຫັນບໍ່ຕູ້? ໂດຍ. ບໍ່ເຫັນຊ້ຳແຫຼະນີ້ ແມ່ນຂີ້ດິນກົບໄວ້ແຖວນີ້ປະຈັກ. ແວ່ນສີຫຍັງ? ແວ່ນແບບຄືເຈົ້ານີ້ແຫຼະ. ແວ່ນຄືເຮົານີ້ບໍ່? ໂດຍ. ກໍຢ້ານບໍ່ເຫັນແຫຼະຕູ້ເອີຍ. ໂດຍ. ຫຼາຍແລ້ວ. ເສຍດາຍບໍ່? ເສຍດາຍ ເສຍດາຍເງິນນະ. ເສຍດາຍເງິນຊື້ແວ່ນ. ໂດຍ. ຊື້ມາແລ້ວພັດມາໃສ່ພັດເຫ່ຍຊ້ຳຕິ. ໂດຍ. ໂອ້ຍເນາະ. ເອົາໄວ້ຢູ່ກະທົກນີ້. ເຮົາຖ່າຍຮູບຄັ້ງນີ້. ເຫ່ຍ ບ່ອນໃດຕົກ. ເຫ່ຍຈ້ອຍບາດນີ້. ເຫ່ຍແລ້ວ. ມັນກໍບໍ່ໄດ້ໃສ່ດິນສົງການແລ້ວ. ໂດຍ. ມັນກໍບໍ່ໄດ້ໃສ່ດິນສົງການແລ້ວນີ້ ຈັກໜ້ອຍກໍຮອດໄດ້ເດ້ນີ້. ໂດຍ. ເນາະ. ໂດຍ. ນີ້ກໍ 11 ແລ້ວເດ້ 12 13 14 15 ນີ້. ໂດຍ. ໃສ່ດິນສົງການປະແປ້ງສາວນ້ອຍແຖວທາງນີ້. ໂອ້ຍ ຫາເບິດແລ້ວບໍ່ທາງພີ້ນະ? ພີ້ໃດ ທາງພີ້ໃດ? ໂດຍ. ຫາຄົບແລ້ວ. ໄປເຫ່ຍຢູ່ໃສເດ້ບາດນີ້ເນາະ? ນີ້ເຮົາອ້ອມໄປນີ້. ເຈົ້າຍ່າງໄປອ້ອມໄປນີ້. ເອີຍ ເຮົາຍ່າງອ້ອມໄປນີ້ ໄປເບິ່ງໝູ່ກວດ. ຈັກບ່ອນໃດ ບ່ອນໃດມັນຕົກ. ແມ່ນຢູ່ບໍ່ ເຫ່ຍຢູ່ແຖວນີ້ ເຈົ້າໄປຫຼົງໄວ້ຢູ່ເຮືອນພຸ້ນຈັກ? ບໍ່ ເຮົາບໍ່ເມືອຢູ່ເຮືອນ ເຮົາຖ່າຍຮູບນີ້ ພໍດີລົດມາ. ຖ່າຍຮູບແລ້ວພໍດີລົດເພິ່ນມາປັບໜ້າດິນນີ້. ໂດຍ. ແລ້ວບໍ່ໄດ້ໄປທາງໃດຕໍ່ບໍ່? ບໍ່ ບໍ່ໄປ. ໄດ້ເຮັດວຽກນີ້ກ່ອນ ຈັ່ງໄປ. ໄດ້ເຮັດວຽກນີ້ກ່ອນ. ໂດຍ. ໄປ ຍັງອົດໃຈບໍ່ມີກິນເຂົ້າ. ຮະ? ຍັງອົດໃຈແລ້ວ ເຮັດວຽກນີ້ກ່ອນຈະກິນເຂົ້າ. ໂອ້ ອົດໃຈ. ໂດຍ. ເຮັດວຽກໃຫ້ມັນແລ້ວກ່ອນ ຈັ່ງຊິກິນເຂົ້າທີດຽວ. ໂດຍ. ໂອ້ຍເນາະ ປັດມັນຊິກິນເຂົ້າແຊບຢູ່ບໍ່ ບັດນີ້ແວ່ນຕາເຫ່ຍແຫຼະ? ບໍ່ໄດ້ແຊບ ເອີ ກໍເສຍດາຍເງິນນະ. ອັນນັ້ນແຫຼະວ່ານະ ເຂົ້າກຳລັງຫິວໆແດ່ ເພາະວ່າແວ່ນຕາກໍເຫ່ຍ ເພາະແວ່ນຕາບາດນີ້. ໂດຍ. ເຮັດຈັ່ງໃດບາດນີ້? ມັນບໍ່ເຫ່ຍນະແຖວນີ້. ຄັນມັນເຫ່ຍແຖວນີ້ມັນຕ້ອງເຫັນແຫຼະ. ເຫັນກໍລົດກວດແລ້ວ. ເຮົາຢ້ານແຕ່ອັນ ຢ້ານລົດຖົມແລ້ວ. ເຮົາຢ້ານແຕ່ລົດເອົາອັນກວດຂີ້ດິນຖົມແລ້ວນະ. ໂດຍ. ຄັນຢູ່ແຖວນີ້ນັ້ນຕ້ອງເຫັນ. ໂດຍ. ນີ້ເດ້ ເຮົາຢູ່ບ່ອນນີ້ ເຮົາເອົາມາແຕ່ພຸ້ນ ເຮົາຢູ່ບ່ອນນີ້ ເຄີຍເຮົາຢູ່. ເວົ້າກັບອັນກໍປັດດິນນີ້ ວ່າປັດຢູ່ນີ້ເດີ. ນັ້ນເຮົາຢູ່ນີ້ ນີ້ເຮົາດຶກນີ້ ກົ້ມດຶງມັນຕົ້ນນັ້ນບໍ່? ເອີ ເຮົາກົ້ມດຶງຕົ້ນ ເຮົາດຶກນີ້. ເອີ ໂອ້ຍ ຢ້ານຂີ້ດິນຖົມແລ້ວຊັ້ນຕູ້ເອີຍ. ໂດຍ. ບໍ່ເຫັນລະ. ຢ່າແລ້ວ ຢ່າແລ້ວ ມັນບໍ່ເຫັນແລ້ວກໍໄດ້ຖິ້ມ. ເສຍດາຍ ເສຍດາຍເງິນຊື້. ເສຍດາຍເງິນຊື້. ໂດຍ. ຍ່າງໄປເບິ່ງກ່ອນນະ ຢູ່ເຮືອນພຸ້ນໄປ ຈັ່ງລືມໄປປະໄວ້ຢູ່ເຮືອນພຸ້ນບໍ່ຈັກ. ບໍ່ໄດ້ເມືອຢູ່ເຮືອນ. ຮະ? ຖ້າແລ້ວເຮັດອັນນີ້ກ່ອນກໍຈັ່ງເມືອ. ບໍ່ ຢ້ານເຈົ້າລືມຫັ້ນນະ ຍ່າງເມືອເອົານ້ຳເອົາໃນ ລົດລືມຖິ້ມໄວ້ຢູ່ເຮືອນພຸ້ນບໍ່ຈັກ. ບໍ່ມີແລ້ວ. ຮະ? ເບິ່ງຄັກໆດູ. ເອົາແລ້ວພີ່ນ້ອງເອີຍ ແວ່ນເຫ່ຍລະບາດນີ້. ບໍ່ໄດ້ມີກະຈິດກະໃຈກິນເຂົ້າກິນນ້ຳແລ້ວບາດນີ້ ແວ່ນຕາຫຼໍ່ເຫ່ຍແຫຼະ. ແດດແທ້ໆ ໂອ້ຍ ຮ້ອນແທ້ພີ່ນ້ອງ. ເອີ ໜໍ່ກ້ວຍນີ້ເອົາໄວ້ພີ້ລະຕູ້ເອີຍ ບໍ່ໄດ້ເຈົ້າຈັກປູກບໍ່ແຫຼະ. ເບິ່ງຄັກໆເບິ່ງດູ ແຖວຕາລ່າງເຮືອນ ແຖວເທິງເຮືອນນັ້ນ. ບໍ່ມີດອກ ເຮົາບໍ່ໄດ້ທຸນ. ຮະ? ບໍ່ໄດ້ເມືອເຮືອນ. ເບິ່ງຄັກໆເບິ່ງດູ. ເຮົາເຈີເຂົາ ເຮົາແມ່ນເສື້ອເຮົາອາໄສນີ້ກໍບໍ່ເຫັນຊ້ຳ. ຮະ? ເບິ່ງໃນຖົງເສື້ອນະ. ເບິ່ງດູໃນຖົງເສື້ອນະ. ສະບາຍດີ. ກິນເຂົ້າກັບຫຍັງ? ກິນເຂົ້າກັບ ຫອຍ. ກິນເຂົ້າກັບຫອຍ. ເອົາໄຂ່ຂີ້ໜູ. ກິນເຂົ້າກັບຫອຍ ໃຈລອຍໄປຮອດເຈົ້າພຸ້ນເນາະ. ເອີ ກິນ ກິນເຂົ້າ. ນີ້ ກິນໂລດ ເຮົາກິນແລ້ວ. ໄຂ່ນີ້ບໍ່ເຫັນຊັ້ນ. ກິນເອເລີ ແຕ່ກິນໄກ່ນະຕອຍ. ນີ້ແຕ່ວ່າເຮັດແຕ່ນີ້ ໃຫ້ບາງຄະແນນຕະຍາຍຍາຍເດ້. ນີ້ ມີຫຍັງຫັ້ນນະ? ຣີໂມດ. ເອີ ເອີ ຣີໂມດ ຣີໂມດໄຟໂຊລາເຊວ. ເອີ ນະ ຮະ ມາເບິ່ງ ມາກັບຂ້າງໃນ ໄປໜ້າຫ້ອງແວ່ນຕາພຸ້ນ ໄປກັນແວ່ນ. ອັນນີ້ຄືມັນຖືຕາຍນີ້ ວ່າມີເລີຍ. ທາງບ່າວຈັນຊວນ ເອົາໄວ້ ກັນເຮົາໄປເຮັດວຽກເຮັດງານ ເຮົາເອົາໄວ້ຢູ່ນີ້. ນີ້ກໍບໍ່ເຫັນທຳ. ໂອ້ຍ ມື້ນີ້ກໍເຮົາເອົາໃຊ້ຢູ່ກະທົກນີ້. ຢູ່ເປັນຖ່າຍຮູບ ເຮົາເອົາໃຊ້ ເອົາໃຊ້ ບັດນີ້ກໍເບິ່ງລົດກວດກ່ອນ ແຕ່ເຮົາເມືອກິນເຂົ້າ. ໂດຍ ແລ້ວກັນ. ໂອ້ ມີໂທລະສັບພ້ອມບໍ່ນະ? ເອີ ຕາຍແລ້ວ ເຮັດອະໄລ ຕາຍແລ້ວ ຕາຍນີ້ ເບິ່ງນີ້ ນີ້ ຈຸລະ ໃຊ້ເບິ່ງຫັ້ນ. ໂອ້ຍ ເອົາໂກຍ ເກັບມາ ເກັບມາໄວ້ຫຍັງຊັ້ນນະ? ເອີ ໂທລະສັບລູກເຮົາໄປທຳງານ ມື້ນີ້ກໍໄດ້ໄປທຳງານ ຮືມັນນະ ເຮົາໄປຊື້ໃໝ່ອີກ ໂອນເພິ່ນ. ອັນນີ້ແຕ່ເກົ່າ ແຕ່ກີ້ພຸ້ນບໍ່? ໂດຍ. ອໍ ມັນຫັກຕາຍນີ້ ມັນຫັກຕາຍ. ໂດຍ. ໂອ້ຍເນາະ ແລ້ວຈ້ອຍບາດນີ້ ບໍ່ໄດ້ເບິ່ງຊ້ຳ. ເອີ ປະຢູ່ນີ້ແລ້ວ ປະຢູ່ຫັ້ນ ປະໃນຖົງຫັ້ນແຫຼະ. ໂດຍ. ເອີຍ ເສຍດາຍເງິນຊື້ເນາະ. ໂດຍ. ໂອ້ຍ ເບິ່ງເດີ ເຕະຟ້າໄດ໋. ກິນເຂົ້າ ກິນໂລດໄດ໋ ອັນ ແມ່ເອີຍ ກິນໂລດ ກິນໂລດ. ໃຊ້ອັນ ຕູ້ ກິນແມ່ເຂົ້ານະ. ບໍ່ຍອມ ບໍ່ຍອມກິນເຂົ້າອີກປານ. ກິນເຂົ້າແຕ່ເຊົ້າ ບໍ່ໄດ້ກິນເຂົ້າ ຕັ້ງແຕ່ເຊົ້າ. ເອີ ເມຍໄປຈົກໜອງຫອຍນີ້. ອໍ ເມຍນັ້ນໄປອັນຫາງຸມຫອຍ. ໂດຍ. ຢູ່ໃນໜອງມາແກງສູ່ກິນ. ໂດຍ. ແຕ່ເຈົ້ານັ້ນຍັງບໍ່ທັນໄດ້ກິນເຂົ້າແຕ່ເຊົ້າພຸ້ນ. ໂດຍ. ເອີ ແຕ່ເຊົ້າບໍ່ໄດ້ກິນເຂົ້າ. ກະວ່າຊິໃຫ້ເພິ່ນປັບດິນປັບຫຍັງແລ້ວ ລະເຮັດວຽກຢູ່ຫັ້ນແລ້ວ ລະຈະມາກິນທີດຽວ. ໂດຍ. ອໍ ຍັງບໍ່ໄດ້ກິນເຂົ້າ. ແລ້ວເວັນກະເຮົາໃຊ້ກະອາຍສຽງຖ່າຍຮູບ. ໂດຍ. ແລ້ວທ່ຽວຈັກບ່ອນໃດບ່ອນໃດ. ເປັນຫ່ວງແວ່ນເນາະ. ເຮົາເສຍດາຍ ເປັນຫ່ວງ. ໂອ້ ເຮົາເສຍດາຍ. ສະແດງວ່າແພງແຮງນີ້ແວ່ນນີ້ເນາະ. ໂດຍ. ມັກແຮງອີ່ຫຼີເລື່ອງແວ່ນນີ້. ອ້າວ ກະໃຊ້ເກແດດນີ້ກະຮົ່ມ. ນັ້ນ. ອໍ ສາເຫດທີ່ວ່າມັກແວ່ນນີ້ ຍ້ອນວ່າຍາມແດດໆນີ້ ເຮົາໃສ່ແວ່ນເຂົ້າໄປແລ້ວມັນຮົ່ມຊີ້ບໍ່? ຮົ່ມ ໂດຍ. ມັກໂຕນັ້ນ. ໂດຍ ມັກໂຕນັ້ນ. ກໍເລີຍເສຍຫຼາຍບາດນີ້. ເສຍແລ້ວ. ອາໂກຍ ມັນກໍຊິຮ້ອນແດດເບິດມື້ເບິດເວັນແລ້ວບາດນີ້ເນາະ. ໂດຍ. ເອີ. ບໍ່ໄດ້ລາກໍຈົກເຂົ້ານີ້ກໍໄດ້. ເອີ ເອົາລ້າງມືກ່ອນ ໄປລ້າງມືກ່ອນ ແລ້ວກິນເຂົ້າກິນນ້ຳກໍໄດ້. ຮູ້ແລ້ວບາດນີ້ເປັນຫຍັງລາວຈຶ່ງວ່າຕັ້ງອົກຕັ້ງໃຈຕາມຫາແວ່ນ ແຕ່ວ່າຈະເປັນສາເຫດກໍເປັນແບບນີ້ເອງເນາະ. ໂອ້ຍ ນີ້ຍາມແດດໆຈັ່ງຊີ້ລາວວ່າ ໃສ່ແວ່ນເຂົ້າໄປແລ້ວມັນຮົ່ມລາວວ່າ ບໍ່ຮ້ອນແດດເລີຍລາວວ່າ ແມ່ນບໍ່? ໂດຍ. ມັນກໍຊິຮ້ອນຄືເກົ່າຫັ້ນແຫຼະຕູ້ເອີຍ ໃສ່ແຄ່ວ່າບໍ່ໃຫ້ມັນແສບສາຍຕາຊື່ໆ. ນີ້ກິນໄດ້ບໍ່ແບບນັ້ນ? ບໍ່ໄດ້ລ້າງມືເບິ່ງ. ເອີ ໃສ່ ເອີ ຫັ້ນ ປານນັ້ນຍັງຊິວ່າບໍ່ຢາກລ້າງມືເນາະ. ໂດຍ. ເອີ ເບິ່ງດຳຂີ້ດີຢູ່ເນາະ ຂຸ້ນຕົວຢູ່. ໂດຍ. ກິນແບບນີ້ບໍ່ໄດ້ລະ ກິນກັບໝູ່ກັບເຂົ້າເນາະ. ແມ່ນ ລ້າງມືກ່ອນແຫຼະເອີຍ ບໍ່ ມືບໍ່ສະອາດມັນກະບໍ່ຄັກບໍ່ງາມປານໃດແຫຼະ. ນ້ຳກິນບໍ່? ເອົາໃນນີ້ເລີຍບໍ່ຕູ້? ໂອ້ຍ ກິນແລ້ວ. ເອີ ທັງກິນທັງອາບຢູ່ໃນນີ້ເລີຍ. ໂດຍ. ນ້ຳປະປາແຊບເສີຍ. ໂດຍ. ໂອ້ຍ ເອົາກິນເຂົ້າກ່ອນ ກິນເຂົ້າກ່ອນຕູ້ເອີຍ ຊິໄດ້ມີເຫື່ອມີແຮງອັນຕາມຫາແວ່ນຕໍ່. ໂດຍ. ເອີ ກິນເຂົ້າກ່ອນ. ໂອ້ ຮ້ອນແທ້ໆ. ລົດດຸດ ເອີ ຢູ່ໃນ ຢູ່ໃນລົດດຸດ. ໃນ ໃສ່ຖົງເສື້ອ ຖົງເສື້ອ ມັນເລີຍຫຼຸດບາດນີ້. ໂດຍ. ເຫ່ຍຈ້ອຍ. ໂດຍ. ອ້າວ ພ້ອມກິນເລີຍ. ຮະ? ພ້ອມກິນເລີຍເຂົ້າ. ພ້ອມກິນ. ໂດຍ. ກິນໂລດແລ້ວ ເຮົາກິນແລ້ວ. ໃຊ່ ຄືກິນຄົນລະຖ້ວຍລະໝໍ້ນີ້. ໂດຍ. ເອີ້ນພີ່ນ້ອງກິນເຂົ້ານຳແດ່ເດີ. ໂດຍ. ເອີ້ນ FC ກິນເຂົ້າແດ່ນີ້. ເອີ້ນນະແມ່. ມາ ຈ້າ. ບໍ່ແມ່ນ ເຮົາບອກເຈົ້ານະ ເອີ້ນ FC ນີ້ກິນເຂົ້າແດ່ວ່ານີ້ນີ້. ເອົາເດີ ກິນເຂົ້າເລີຍ. ຄົນລາວເທິງແຫຼະກິນເຂົ້າ. ຈາໂດຍ ຈາໂລຍເນາະ. ໂດຍ ຈາໂລຍ ຈາໂລຍ. ເອົາ ກິນ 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 ກິນ. ອໍ ກັດໂລດບໍ່ນະ. ເນາະ. ເອົາ ຫູຍ. ເອົາ ກິນຕູ້ ກິນ ເຊີນແຊບ ເຮົາກິນແລ້ວ. ເຮັດໄດ້ເຂົ້າ ບໍ່ໄດ້ກິນເຂົ້າ. ຖ້າລົດປັ້ນດິນ. ບໍ່. ເຮັດແລ້ວກໍເລີຍໄດ້ກິນເຂົ້າ. ຫາແວ່ນຕາກໍບໍ່ເຫັນຊ້ຳ. ຈັກມັນໄດ້ມັນເຫຍ. ແລ້ວກັນຄັກໆບາດນີ້ ຫາແວ່ນຕາ ເປັນຫ່ວງແວ່ນຕາຢູ່. ໂດຍ. ສຳຄັນຕົວນີ້ນະເນາະ. ໂອ້ຍ ເຄື່ອງເຮົາ ເຮົາເສຍດາຍເດ້ ເຄື່ອງເຮົາ. ເສຍກໍເຮົາເສຍດາຍເນາະ. ເສຍກໍເສຍດາຍເນາະ. ເພິ່ນບ້ານນອກບ້ານໃນໄປ ກັນເສຍມີດບໍ່ ຖ້ວຍບໍ່ ອັນນັ້ນບໍ່. ໂມະເກັບ ໂອ້ຍ ເຮົາເສຍດາຍ ເຮົາຂໍເອົາຄືນ. ໂດຍ. ນັ້ນ. ໂອ້ຍເນາະ. ເສຍດາຍ. ເອົາ ກິນເຂົ້າກ່ອນ. ໝາກຫອຍຢູ່ໃນໝໍ້ນີ້ບໍ່ໄດ້ຕັດກົ້ນນະ. ໂດຍ. ແຂ້ວລາວເຮັດໂລດນີ້ ໜ່ວຍໃຫຍ່ແນວນີ້ ນີ້. ອັນນີ້ນະ ໂດຍໜ້ອຍດຽວກັດ. ໂອ້ຍ. ກັດໜ້ອຍດຽວ ແຕ່ຍັງອັນນີ້ແຫຼະ ນີ້ກໍບໍ່ມີ ຍັງໄປນີ້ບໍ່ມີ. ໄປຫຼິ້ນຜູ້ສາວໝົດ. ໄປຫຼິ້ນຜູ້ສາວເບິດແຫຼະ. ໂອ້ຍ ໄປຫຼິ້ນຜູ້ສາວໄປອາບນ້ຳນະບາດນີ້. ໂອ້ຍ. ໂທ້ ມັນບໍ່ແຍະແຂ້ວເຈົ້າ ປະໂທ ບໍ່ຕູ້. ໂດຍ. ແຂ້ວກັດກົ້ນຫອຍໂລດລາວເຮັດ. ຍັງແຕ່ນີ້ສາກ. ຄົນຜູ້ອື່ນໄປແລ້ວ. ເນາະ ຄົນເຖົ້າເນາະ. ແມ່ນ ແມ່ນ ແມ່ນ. ພໍໄດ້ຫົວນຳລາວ ພີ່ນ້ອງເອີຍ. ແຕ່ໄປຊ່ຳນີ້ກໍບໍ່ພໍຊ່ຳ. ເຈົ້າ. ເຮັດໄດ້. ນີ້ເຮົາເຮັດເຮືອນນີ້ແບກ ໂອ້ຍ ເມື່ອຍ ພັກກ່ອນ. ເອົາ ກິນ ກິນ ກິນ. ແຊບບໍ່? ອັນນີ້ລະ ແຊບເນາະ. ຄົນລາວເທິງໄປກລໍ. ໄປກລໍ. ກລໍ ກລໍ. ກລໍ ກລໍ. ກລໍ. ຄົນລາວເທິງເວົ້າໄປກລໍ. ໄປງຸ້ມຫອຍນີ້ບໍ່? ອໍ ຄົນລາວເທິງເອີ້ນໄປກລໍ. ກລໍ. ແມ່ນບໍ່? ແມ່ນ. ແຕ່ວ່າ ເມື່ອເຮັດຕົ້ມນະ ເອົາເຮັດລະຈາກລໍ. ອັນໃດ? ຄົນລາວລະເຮັດກິນຫອຍ. ແມ່ນຄົນລາວເທິງລະຈາກລໍ. ຈາກລໍ. ຈາກລໍ. ໄປງຸ້ມຫອຍມາໄດ້ລະ ມາຕົ້ມມາແກງມາເຮັດກິນນີ້. ໂດຍ ຄົນລາວເທິງ ແບບນັ້ນ. ຄົນລາວເທິງເອີ້ນວ່າຈາກລໍ. ຈາກລໍ. ໂອ້ຍເນາະ. ພໍຮຽນຮູ້ໄປນຳໄດ້ບໍ່ ຕູນກໍໄດ້. ໂອ້ຍ. ເນາະ ບໍ່ເອົາລາວຫວາ? ບໍ່ເອົາ. ນະ ລາວບໍ່ເອົາ. ແຊບເນາະ? ແຊບ. ແຊບແລ້ວກິນຫຼາຍໆຊະ. ຊີ້ແຫຼະພີ່ນ້ອງເອີຍ ອາຫານການກິນເນາະ. ເວົ້ານຳມັນບໍ່ມີວ່າຊັ້ນຊະ. ກິນໄປພໍແລ້ວ. ນີ້ແຫຼະ ກິນເພື່ອຢູ່ ກິນຫຍັງກໍກິນໄປ. ຄົນລາວເທິງເວົ້າລະກລໍ. ກລໍ. ກິນ. ກິນ. ຖ້າແມ່ນຄົນລາວລຸ່ມນະ ຫອຍ ເກັບຢູ່ ຝັງຢູ່ນາງໜອງ. ນີ້ລະລ້ຽງໄວ້ຢູ່ໜອງ ລ້ຽງ ແລ້ວໄປເກັບເອົາ. ລ້ຽງຫອຍໄວ້ຢູ່ໜອງ. ໂດຍ. ພໍມັນໃຫຍ່ແລ້ວກໍໄປເກັບເອົາມາແກງ. ມາແກງ. ມາຕົ້ມກິນ. ຕົ້ມກິນ. ຄົນລາວລະເປັນຫອຍ. ຄົນລາວເທິງລະກລໍ. ກລໍ. ໂດຍ. ແມ່ນຫອຍ. ເປັນຫອຍ. ເອົາເມືອແກງກິນ. ເບິ່ງເດີພີ່ນ້ອງເອີຍ. ນີ້ ກັດ ບໍ່ທັນ ດຽວ. ກິນ. ແຊບ. ແຊບ. ກິນຫອຍເຂົ້າຍັງ ກິນໜັງເຂົ້າເບິດ. ໂດຍ. ແມ່ນຄວາມເພິ່ນເວົ້າຢູ່ບໍ່? ໂດຍ. ກິນຫອຍນະເຂົ້າຍັງ ຍັງແບບໃດວະຕິ? ນີ້ແຫຼະ ທ່ຽວແຕ່ຈິ້ມ ທ່ຽວແຕ່ອັນ ຈູບກົ້ນມັນຫາກບໍ່ໄດ້ຍັດເຂົ້າໃສ່ຈັກເທື່ອ. ໂດຍ. ດຽວບໍ່ໄດ້ກິນເຂົ້າຈັກເທື່ອເນາະ. ໂດຍ. ເຮັດແກງນີ້ກິນບໍ່ດີລະ ແຂ້ວໄປໝົດ ກິນໜ້ອຍດຽວນີ້. ໄດ້ແຕ່ຂ້າງນີ້ ຂ້າງນີ້ ຂ້າງນີ້ບໍ່ໄດ້ ທາງນັ້ນກໍບໍ່ມີ. ໂດຍ. ໂອ້ຍເນາະ ຍັງຊິໄປຫາຕໍ່ອີກຢູ່ບໍ່ ອັນແບ້ນນະ? ໂດຍ. ກິນເຂົ້າອີ່ມແລ້ວຊິໄປຫາຕໍ່ຢູ່ບໍ່? ເອີ ໄປເບິ່ງກໍບໍ່ເຫັນປະແລ້ວ. ອໍ ຍັງບໍ່ໄດ້ຍອມເລີຍພີ່ນ້ອງເອີຍ ກິນເຂົ້າໃຫ້ອີ່ມກ່ອນ ແລ້ວຊິໄປຫາຕໍ່ອີກ. ບໍ່ເຫັນປະເລີຍ ເສຍດາຍເງິນຫັ້ນ. ແມ່ນຄວາມ ໂອ້ຍເນາະ ເອົາຈັ່ງໃດດຽວຊິຫາຊ່ອຍເດີ. ໂດຍ. ເອີ ດຽວຊິຫາຊ່ອຍ ດຽວຊິຫາຊ່ອຍ ຄັກແນ່ເດພີ່ນ້ອງ ລາວເປັນຫ່ວງແບ້ນລາວ. ເບິ່ງກ່ອນ ເສຍດາຍເນາະ ເສຍດາຍເງິນ ເສຍດາຍເງິນ. ອັນນີ້ບໍ່ ລູກເຮົາແຮງ ລູກເຮົາຊື້ອັນນັ້ນ ໂທລະສັບ ໂທລະສັບນີ້ນະ ຍັງເຮົາ ເອີ ພໍລູກເຮົາປະເຮັດຫຍັງ ເສຍດາຍເງິນ ເອົາໄວ້ຢູ່ອາເມນຢູ່ພຸ້ນ. ອັນນັ້ນເວົ້າງ່າຍ ໆ ໄດ້ຊ່ຳນັ້ນ ຫຼິ້ນຊ່ຳນັ້ນ ໄດ້ເຄິ່ງໜຶ່ງກໍຫຼິ້ນຊ່ຳເຄິ່ງໜຶ່ງ. ເວົ້າ ໄດ້ລ້ານປາຍ ໄດ້ຫຼິ້ນເທື່ອລ້ານປາຍນີ້ແຫຼະ. ເອີ ເພິ່ນເສຍເອົາໄວ້ຢູ່ກະທົກ. ຊິເວົ້າງ່າຍໆ ໂທລະສັບເຄື່ອງນັ້ນນະ ເປັນນ້ຳພັກນ້ຳແຮງທີ່ລູກໄປທຳງານ. ໂດຍ. ໄດ້ເງິນມາແລ້ວມາຊື້ໂທລະສັບ. ໂດຍ. ບັດພໍຊື້ມາແລ້ວ ຫຼິ້ນໄປຫຼິ້ນມາແລ້ວມັນຕາຍ. ຕາຍ. ແລ້ວບັດນີ້ນັ້ນ ທາງລູກນັ້ນວ່າມັນຕາຍແລ້ວ ໃຊ້ບໍ່ໄດ້ແລ້ວ ເອົາຖິ້ມ. ແຕ່ວ່າທາງພໍ່ນີ້ບໍ່ໃຫ້ຖິ້ມ ບໍ່ໃຫ້ຖິ້ມ ເສຍດາຍວ່າຊັ້ນສາ. ເສຍດາຍ ເກັບໄວ້ກ່ອນ. ເອີ ເກັບໄວ້ກ່ອນ. ເຮືອນນີ້ແຫຼະ ຊ່ຳໃດຊ່ຳໃດກໍມັນໄດ້. ເອົາ ຢາກເບິ່ງນີ້ໂທລະສັບນີ້ແຫຼະ. ອັນນັ້ນ. ໂອ້ຍເນາະ ເອົາ ກິນເຂົ້າໄປນຳຕູ້ເອີຍ. ເອີ ບ່າວຕູນກໍ ປຸ ຂອງຢູ່ລົດຜູ້ບໍ່ໄດ້ຖືມາຊ້ຳ. ດຽວບ່າວຕູນຍ່າງລົງໄປ ໄປເອົານຳເຮົາເດີ ໄປເດີ. ໂດຍ. ຖືມີຂະໜົມມາຄືເກົ່າຫັ້ນແຫຼະພີ່ນ້ອງເອີຍ ພໍໄດ້ກິນໄດ້ຫຍ້ຳ ພໍໄດ້ຕົ້ມເນາະ. ໂດຍ. ເຂົ້າກັບຫອຍ. ອັນທາງນີ້ມັນຄືບໍ່ມີໝາກພິກນີ້? ບໍ່ມີ. ຕົ້ມເອົາບໍ່? ໂດຍ. ອໍ ຕົ້ມມາໃສ່ເກືອໃສ່ ອັນນັ້ນເກືອກະແປ້ງນົວແລ້ວ. ກິນແບບນີ້ມັນຖືກ. ກິນ. ອຸ້ຍ ເຮັດຂ້ຽວຕ່າງເດ້ພີ່ນ້ອງເອີຍ. ໂດຍ. ເອີ ຄົບກົ້ນຫອຍ ປາດ. ມາ. ເອົາ ຊັ້ນເຮົາບໍ່ລົບກວນເດີຕູ້ເດີ ກິນເຂົ້າເດີ. ໂດຍ. ແລ້ວລະດຽວເຮົາຊິໄປຫາຊ່ອຍກັນເດີ. ໂດຍ. ບາດແລ້ວຈັ່ງໄປເອົາໝີ່ຢູ່ລົດພຸ້ນເດີ. ໂດຍ. ໄປ ບາດນີ້ຢູ່ດີມີແຮງ ສຳບາຍດີເດີ ສຳບາຍດີ. ກິນເຂົ້າກ່ອນ ກິນເຂົ້າກ່ອນ. ໂອ້ຍ ຕັ້ງແຕ່ເຊົ້າພຸ້ນລາວວ່າ. ໂອ້ ໂອ້ ກິນເຂົ້າຫິວຈົນສັ່ນລາວກໍໄດ້. ໂດຍ. ຫາແວ່ນ. ໂດຍ. ໂອ້ຍເນາະພີ່ນ້ອງ ປານນີ້ເປັນຫຍັງລາວຈຶ່ງວ່າຫາແທ້ຫາວ່າ ແວ່ນເຫ່ຍ ລາວກໍຫາຈົນເມື່ອຍບໍ່ຍອມລາວກໍໄດ້. ກໍຍ້ອນວ່າມັນມີດີຢູ່ຕົງທີ່ວ່າ ຍາມແດດໆ ຮ້ອນໆ ໃສ່ແວ່ນນີ້ ນີ້ ໃສ່ແວ່ນເຂົ້າໄປນີ້ ປຶບ ສຳບາຍ ຢູ່ໄດ້ເບິດມື້ລາວວ່າ. ແດດຮ້ອນສ່ຳໃດກໍຮົ່ມ ຈັ່ງຊີ້ໄດ໋ພີ່ນ້ອງເອີຍ ລາວວ່ານະ. ກໍຊິວ່າເສຍຫຼາຍຢ່າງແຮງນັ້ນນະ. ໂອ້ຍເນາະ ພໍ່ຕູ້ອາເດຍ. ເອົ້າ ພີ່ນ້ອງເອີຍ ດຽວຊິຫາຈັດສັນເບິ່ງມາໃຫ້ລາວກ່ອນເນາະ. ຄຶດກະບາບກະເບາະລາວພີ່ນ້ອງ ກິນເຂົ້າມຶງນີ້ ຫອຍ ແຂ້ວກັດເອົາໂລດ ບ່າວຕູນ ໂອ້ຍ ສຽວພັນນຳແທ້ໆ. ນີ້ແຫຼະອາຫານການກິນຂອງເພິ່ນແຕ່ລະມື້ພີ່ນ້ອງເອີຍ ບໍ່ໄດ້ມີຫຍັງເນາະ. ເອົາ ດຽວລາວກິນເຂົ້າອີ່ມແລ້ວ ດຽວບ່າວຕູນຊິເອົາໝີ່ເຂົ້າຕົ້ມຂະໜົມໃຫ້ລາວຢູ່ທ້າຍລົດພຸ້ນແຫຼະເນາະ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ຂໍໃຫ້ຢູ່ດີມີແຮງເດີ ສຸກກາຍສຳບາຍໃຈ ລ່ຳໆ ລວຍໆ ປີໃໝ່ຮອດແລ້ວເນາະ. ຂໍໃຫ້ອາຍຸໝັ້ນຂວັນຍືນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ສຳລັບຄລິບນີ້ ຂໍກ່າວຄຳວ່າສຳບາຍດີເດີພີ່ນ້ອງເດີ. ໄປ ໂອ້ ຮ້ອນແທ້ໆ.